ດີ ພົບກັບຊ່ອງຢູທູບ ບ່າວສາຍຄຳ Channel ເຊັ່ນເກົ່າເຊັ່ນເຄີຍ. ມື້ນີ້ທາງພີ່ນ້ອງລຸງຄັນຄູເພິ່ນກໍມາຂໍຊື້ກາບຕານນຳເນາະ, ທາງບ່າວສາຍຄຳ Channel ທາງຢູທູບກໍຂາຍໃຫ້ເພິ່ນຫັ້ນນະ. ຊິປູກຫຼາຍໆອີກກ່ອນບາດນີ້ນະ, ຈັກເປັນລາຄານີ້ ຊິມາກ້າໄວ້ຈັກ 500 ຕົ້ນ ຊິໄປຢາຍໃສ່ໃນເດີ່ນນັ້ນ ໃກ້ໆບ້ານນີ້ພີ່ນ້ອງເອີຍ. ໝາກຕານໝໍ້ອອກໝົດເດ້ ແນວໝາກຕານໝໍ້ອອກໝົດ. ກ້າໄວ້ຫຼາຍກໍບໍ່ເສຍຫາຍດອກເນາະແມ່ເນາະ, ເອົາໄປວາງໄວ້ ວາງໄວ້ສຳບາຍ ຈະໄດ້ອອກງອກໝົດແຫຼະ ໃຫຍ່ໝົດແຫຼະ. ໃຫຍ່ໄວຂະໜາດເນາະ ຄືວ່າຄັ້ງດຽວຈັ່ງໃດ. ເພິ່ນກຳລັງເຮັດຢູ່ເດ້. ໂທ້ ຊອບມາຄັກອີ່ຫຼີ. ທັງລົດກໍໃຫຍ່ຄັກ. ມື້ນີ້ຊິແລ້ວຢູ່ບໍ່ມື້ນີ້? ບໍ່ແລ້ວກໍມື້ໃໝ່ເນາະ. ດົງຄັນຄູບໍ່ແມ່ນອັນນະ ບໍ່ແມ່ນອັນບ້ານອັນອາຈານຄຳຫຼ້າ ບໍ່ແມ່ນບໍ່? ເພຄຳຫຼ້າເດ້ ພໍ້ລາວຢູ່ມື້ນະ ພໍ້ລາວຢູ່ໃນຫຼັກ 3 ນະ ເພິ່ນໄປກັບເມຍ ເພິ່ນຊື້ລົດໃໝ່ເດ້ ດຽວນີ້ຊື້ລົດວີໂກ້. ເພິ່ນວ່າມາຫຍັງອ້າຍ ເຈົ້າມາຫຍັງ ເພິ່ນວ່າ ໂອ້ຍ ວ່າມາອັນນີ້ ວ່າເພິ່ນໄປທະນາຄານກັບເມຍເພິ່ນຢູ່ຫຼັກ 3 ອອກງານຕະຫຼອດເດ້ເພິ່ນນະ ຊ່ວງຍາມອັນນັ້ນນະ ຍາມແລ້ງນະ ແກ່ນຄຳຫຼ້າ. ວ່າເມຍບ້ານຄໍ້ບໍ່? ເມຍບ້ານດົງ. ເມຍດົງຄັນຄູ. ຄົນບ້ານຄໍ້ນະ. ແມ່ນ. ຫາກວ່າເມຍດົງຄັນຄູ. ແມ່ນ. ແກ່ນຄຳຫຼ້າເດ້. ແມ່ນ. ບ້ານຈັນພຸ້ນເບັງ. ຈັນເບັງນະ ຢູ່ບ້ານດົງຄູບໍ່ ຈັນເບັງກະ? ບ້ານຄໍ້ນະ. ບ້ານຄໍ້ນະ. ແມ່ນບໍ່ ຢ້ານລາວເອົາເມຍທີ່ເນາະ ເມຍຢູ່ບ້ານຄໍ້ເນາະ. ຄົນບ້ານໃດລາວ? ເພິ່ນກໍຍັງສ້າງຜູ້ ສ້າງວົງລຳເລື່ອງຂຶ້ນໄດ້ເນາະ. ເພິ່ນກໍໄດ້ວ່າຄະນະ ເຂດນັ້ນຊິມີໃຜສູ້ລາວ? ອັນນັ້ນແຫຼະຍັງວ່າ ນິຍົມລາວເດ້. ຄະນະຍັງຄະນະເພັດລວມດາວຫັ້ນເດ້. ລວມດາວ ເພັດລວມດາວ. ນີ້ພີ່ນ້ອງ ເພິ່ນພັນເອົາໄວ້ຂະໜາດ ແລ້ວເດ້ ໄປເອົາຢູ່ນາບັດນີ້. ຕົວນີ້ບໍລິເວນທີ່ເພິ່ນພັນແລ້ວ ພາເຂົ້າໄປເບິ່ງ ເພິ່ນວຽນເອົາຄັກ ກະສ່ຳອະນາໄມຫຼາຍເຕີບເນາະ. ອັນນີ້ພີ່ນ້ອງ ປູກຕານ ຊ່ອງຫຍັງກໍຊ່ອງ ບ່າວສາຍຄຳ Channel ຜ່ານແລ້ວເດ້. ເຫັນຢູ່ນະ ບ່າວສາຍຄຳ ນະ ເຫັນບໍ່ ລາວເຫັນຢູ່ເດ້. ຕິດຕາມໃຫ້ແດ່ ເຫັນກໍໄດ້ເນາະ ຊ່ອງ ເຫັນຢູ່ເດ້. ຂ້ອຍລົງປະຈຳໃດ໋. ເຟສກໍລົງບໍ່? ເຟສກໍລົງ. ເຟສບຸກເດ້. ແມ່ນ. ໂອ້ຍ ແມ່ນແລ້ວ. ຕິດຕາມໃຫ້ແດ່. ບ່າວສາຍຄຳນີ້ຄຸ້ນໆຢູ່ນະ. ເຫັນ ເຫັນຂ້ອຍຢູ່ບໍ່? ລົງຢູ່. ເຫັນເຈົ້າຖ່າຍຄລິບລົງ ຈັກຊື່ເຟສເຈົ້າແລ້ວ. ຕິດຕາມໃຫ້ແດ່. ຈັກກັນແລ້ວບັດນີ້ ຈັກກັບຄົນດັງແລ້ວບັດນີ້. ຄົນດັງບໍ່? ຕິດຕາມໄວ້ ມີຫຍັງຄັນເຈົ້າຢາກຊື້ຫຍັງ ເຈົ້າກໍຈັ່ງແຊັດມາຖາມນະ ຍັງຢູ່ບໍ່ຫັ້ນນະ ບັດປີຕໍ່ໄປ ພີ່ນ້ອງພັດ ໂອ້ຍ ດັງແລ້ວບໍ່ດັງ ເຂດບ້ານຂ້ອຍມີແຕ່ຂ້ອຍນີ້ແຫຼະ ເຮັດຊ່ອງຢູທູບມາເປັນອັນນີ້ ຂາຍເຄື່ອງອອນລາຍນີ້. ອອກໄປເອັຟຊີຊົ່ວໆເທົ່ານັ້ນນີ້. ເຂົາວ່າຮູ້ຈັກວ່າອັນຊ່ອງອັນນີ້ກໍຊິໂທມາ ເບັດມາຮອດພີ້ແຫຼະ ຊິຖາມເອົາຢູ່ພຸ້ນແຫຼະ ທາງໂທລະສັບ ທາງຊ່ອງ ເນາະ. ນັ້ນແຫຼະຍັງວ່າ ເຈົ້າຈັ່ງມາຕິດຕາມໃຫ້ໂລດ ມັນສະບາຍມັນນະ. ເອົາໂທລະສັບມາ ຂ້ອຍຊິກົດຕິດຕາມໃຫ້ ກົດຂໍເປັນເພື່ອນ ແລ້ວກົດໄລມາໃຫ້. ບໍ່ບືນມາຮອດນີ້ ຊິໂທຖາມເອົາຢູ່ນາ. ບໍ່ໄດ້ອັນນັ້ນບໍ່? ບໍ່ໄດ້ລີບເອົານະນະ ບໍ່ເຕັມໄວນະ ຄືຄົນຂຶ້ນ ດຽວບໍ່ລີບ. ບໍ່ ຍັງມີພື້ນທີ່ຢູ່. ບ້ານອັນນັ້ນມາເອົາຜ້າ ເຂົານຽບເອົາຄັກແທ້ໆເດ້ ເຂົາເຮັດນະ ແລ້ວເອົາ ມັນຈັ່ງບໍ່ເຕັມ ເຂົາວ່າ. ເງິນເຮົາໂລດ. ເງິນເຮົາໂລດ.